ໂອເຄ ພີ່ນ້ອງເອີຍ ເປີດພາບມາກະຢູ່ເຮືອນຢູ່ຊານຄືເກົ່າພີ່ນ້ອງ ຍັງບໍ່ທັນໄດ້ໄປທາງໃດເທື່ອ ຍິນຢູ່. ພໍດີມື້ນີ້ກະບ່າວຕູນວ່າຊິພາເມຍໄປຢາມສວນ ສວນຖົ່ວດິນ ແຕ່ວ່າພໍດີບ່າວນົງເພິ່ນຊວນໄປບ້ານນ້ອງນ້ຳຝົນ. ໂອ້ ມາແລ້ວພີ່ນ້ອງເອີຍ. ໂອ້ ເອົາ ທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ ກະຍິນດີຕ້ອນຮັບຊ່ອງອາຕູນ Channel ເຊິ່ງນ້ອງບອງບໍ່ໄດ້ໄປນຳ ບ່າວຕູນຊິໄປນຳບ່າວນົງມາແລ້ວ. ປາໂທ້ ກຽມ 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 ກຽມຝ້າຍ ພໍດີນ້ອງບອງບ່າວຕູນກໍໄດ້ກຽມຝ້າຍພີ່ນ້ອງເອີຍ ກຽມຝ້າຍຜູກ ຜູກລົດບ່າວນົງ. ຍິນດີນຳ ໄປ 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 ຍ່າງໄປກ່ອນເລີຍ ໄປຫາບ່າວນົງ ຍ່າງໄປກ່ອນເລີຍ. ໂອ້ ສະບາຍດີເດີ. ຍິນດີນຳ ຍິນດີນຳ ສະບາຍດີ ສະບາຍດີ ໂດຍ ສະບາຍດີເດີ. ແຕ່ວ່າໄປສວນ ກະພໍດີວ່າຊິພານ້ອງເພິ່ນໄປສວນ ຢ່າໄປພຸ້ນກໍໄດ້ລົດ ພໍດີຊິພານ້ອງເພິ່ນໄປສວນ ພໍດີອ້າຍບອກວ່າຊິໄປບ້ານນ້ອງນ້ຳຝົນ. ຮູ້ແລ້ວໄປຜູ້ດຽວ ກໍເລີຍວ່າ ໄປນຳ ໄປເປັນໝູ່. ເຂົາບໍ່ໂກ້ເຂົ້າມາບໍ່ໄດ້ເຂົ້າບໍ່? ບໍ່ເຫັນເຂົ້າມາ. ບໍ່ເວົ້າເລື່ອງອື່ນນີ້ ເວົ້າເລື່ອງນີ້ແລ້ວໃນບັດນີ້. ໃສ່ໄມ້ອ້າຍນົງ ຢືມກ່ອນ. ມີໄມ້ບໍ່? ໂດຍ ບໍ່ມີໄມ້ ໄມ້ປະນຳເມຍ ໃຫ້ເມຍໃສ່. ແຕ່ເຈົ້າເມື່ອຍ ທາງນີ້. ງາມ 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 ງາມບໍ່ນ້ອງບອງ? ງາມ. ຈະມັກທຳມະຊາດແມ່ນບໍ່? ເປັນຈັ່ງໃດ? ເອົາ ເທົ່າໃດນີ້? 545 ລ້ານ. ພໍດີບ່າວຕູນກໍໄດ້ເບິ່ງ ກໍເບິ່ງໃນຄລິບແລ້ວ ຄລິບທີມງານ ຜູ້ໃດກໍ ໄປ ກໍບອກ ພາເມຍໄປກິນເຂົ້າປຸ້ນມື້ນັ້ນ. ປຸ້ນບໍ່? ພໍດີອ້າຍຫັ້ນມາສົ່ງອັນນັ້ນ ດິນບລັອກ. ເຫັນຢູ່ສ່ຽວມັນມາ. ເພິ່ນມາສົ່ງກໍເລີຍວ່າ ທຳອິດເພິ່ນວ່າຊິບໍ່ມາ ນ້ອງກໍເລີຍແຊັດຫາກັບ ແຊັດບອກອ້າຍວ່າ ບາງເທື່ອນ້ອງຊິເຂົ້າໄປເດີ. ພໍດີອ້າຍເພິ່ນໂທມາ ໂລນ້ອງ ຢູ່ເຮືອນບໍ່? ອ້າຍຊິເຂົ້າໄປເດີ. ໂດຍ ໂດຍ ໂດຍ. 11 ໂມງ 12 ໂມງນະກິນ. ເພາະວ່າເຮັດເຂົ້າປຸ້ນ ສະນີ້. ຍິນດີນຳເດີ ເປັນລົດຄຳລົດຄູນໄດ້ເດີ ຄົນງາມ ໂດຍ ຄົນເງິນຄົນຄຳ. ໂດຍ ໄປ ວັນນີ້ກໍບໍ່ໄດ້ມີຫຍັງຫຼາຍ ບ່າວຕູນນ້ອງບອງກໍຊິຜູກແຂນແຫຼະ ຜູກແຂນລົດ. ໄຟເຮົາຢູ່ໃສ? ນີ້. ໂອ້ຍ ໄດ້ແລ້ວ. ເອົາ ຜູກແຂນເລີຍ ຜູກກ່ອນເລີຍນ້ອງບອງ. ຜູກແຂນລົດ ຫຼືວ່າຜູກແຂນອ້າຍໜຸ່ມ? ຜູກແຂນນັ້ນແຫຼະ ຜູກແຂນລົດເລີຍ. ຜູກຫຍັງແຂນອ້າຍ ແຂນລົດນັ້ນແຫຼະ. ແຂນລົດ ແຂນອ້າຍ ແລ້ວອ້າຍຂັບ ບໍ່ແມ່ນລົດໄປເອງ. ແລ້ວວ່າຜູກຄົນບໍ່? ບໍ່ຜູກລົດ. ບໍ່ ຜູກຫຼາຍເລີຍ. ເອົາ ຜູກລົດຊິເປັນສັງຫັ້ນ. ຜູກມືເຈົ້າຫັ້ນນະ. ຜູກລົດແນວນັ້ນແຫຼະ. ເດັກນ້ອຍບໍ່ລັກບໍ່ ໃສ່ເງິນຄຳເງິນຄູນ? ບໍ່ໃສ່ກໍໄດ້. ໃສ່ເງິນຄຳເງິນຄູນເດ້. ບໍ່ໃສ່ເດ້. ເອົາໃຫ້ເຈົ້າຂອງ. ເງິນໃຫ້ເຈົ້າຂອງ. ເອົາ ເອົາ ຜູກແຂນ ຜູກ ໂອ້ ເວົ້າກັນນະ. ໃຫ້ ເອົາໄວ້ ໃຫ້ ເອົາໄວ້ ເອົາໄວ້ ໃຫ້ ນີ້ເອົາໃຫ້ ໂອ້ຍ ວາງເລີຍ. ບໍ່ ເອົານະ ອ້າຍນົງກັນບອກ ອ້າຍບໍ່ຮັບຄຳຮັບຄູນເດ້. ແມ່ນ. ເອົາມາ ມາ ຮັບຄຳຮັບຄູນເດ້. ໃຈຫຼາຍ. ຕໍ່ກັນ. ໄດ້ແລ້ວສ່ຳນັ້ນກະ ຕໍ່ກັນ. ໄດ້ຢູ່ ມັດສ່ຳນັ້ນ. ໂດຍ ຈັ່ງໃດກໍຂໍໃຫ້ເປັນລົດຄຳລົດຄູນເດີ ໃຫ້ເປັນລົດທາງມີດີໄດ້. ໂດຍ. ໃສກໍຂໍໃຫ້ລ່ຳລວຍ. ໂດຍ. ການເດີນທາງກໍໃຫ້ໄປໃຫ້ຮອດຈອດໃຫ້ເຖິງ. ການຊ່ວຍເຫຼືອບຸກຄົນ ຫຼືວ່ານ້ອງໆ ກໍຂໍໃຫ້ມີຄວາມສຸກຄວາມຈະເລີນກ້າວໜ້າເດີ. ສາທຸ. ເມຍນີ້ຮູ້ເວົ້າ ຜົວນີ້ບໍ່ຮູ້ເວົ້າເດີນີ້. ເອົາ ເວົ້ານ້ອງ. ໂດຍ ຂອບໃຈ. ເງິນຄຳເງິນຄູນເດີ. ໂດຍ. ເປັນລົດຂົນເງິນຂົນຄຳ ພີ່ນ້ອງເອີຍ. ຄືວ່າໄປ ຄືວ່າພາເມຍໄປມື້ນັ້ນ ຈົນຄາວຽກ ພີ່ນ້ອງເອີຍເນາະ. ຄາວຽກກໍເລີຍບໍ່ໄດ້ໄປ. ຢາກໄປຢູ່ ພໍດີຄາວຽກກໍເລີຍບໍ່ໄດ້ໄປ. ຄິດວ່າ ເປື້ອນເດ້. ໄປກັນດອນວ່າ ຝົນຕົກ ຍັງບໍ່ທັນໄດ້ລ້າງເນາະ. ໂດຍ ບໍ່ໄດ້ລ້າງ. ຄືຊິບໍ່ລ້າງດອກ ພີ່ນ້ອງເອີຍ. ກໍຢ່າງທີ່ບ່າວຕູນກໍຊິບໍ່ຖາມບ່າວນົງວ່າ ໂດຍ ທີ່ມາເປັນຈັ່ງໃດລົດຄັນນີ້ ບ່າວນົງກໍເວົ້າແລ້ວພີ່ນ້ອງເນາະ. ຫຼາຍຄລິບແລ້ວ ຫຼາຍຄລິບແລ້ວ ແຕ່ວ່າຄລິບນີ້ກໍບໍ່ໄດ້ມີຫຍັງຫຼາຍ ມີແຕ່ສະແດງຄວາມຍິນດີນຳບ່າວນົງເພິ່ນ ໂດຍ ທີ່ ຂອບໃຈ ໄດ້ລົດໄດ້ລາງແລ້ວ ບັດນີ້ກໍໄດ້ບຸກໄດ້ລຸຍແລ້ວ. ໂດຍ ໂຟວິນບໍ່? ບໍ່ ທຳມະດາ. ໂອ້ຍເນາະ ຄິດວ່າໂຟວິນ ເມືອກໍລືມດັກຈຶງໄດ້ສະບາຍ. ໂຟວິນ ໂອ້ ລາຄາລະແພງເນາະ. ແພງວະ? ຕື້ໜຶ່ງ. ໂອ້ ເປັນຕື້ພຸ້ນຕອນນັ້ນ. ເອົາ ສ່ຳນີ້ກໍໂອເຄແລ້ວ ສ່ຳນີ້ນະ. ເອົາ ບໍ່ຮູ້ຊິເວົ້າແລ້ວ ມີແຕ່ສະແດງຄວາມຍິນດີນຳບ່າວນົງເພິ່ນແຫຼະ. ໂດຍ ໃຫ້ເປັນລົດຄ້ຳລົດຄູນເດີບ່າວນົງເດີ. ໄປນຳກັນນີ້ແຫຼະພີ່ນ້ອງ. ໂດຍ ມັນສະດວກສະບາຍ. ໂດຍ ບໍ່ຜູກຫຼາຍຈັກໜ້ອຍ. ໂດຍ ກໍສ່ຳນຳກັນນັ້ນແຫຼະພີ່ນ້ອງເອີຍ. ໄປໃສໄປນຳກັນ ໄປໃສໄປນຳກັນ. ບັດນີ້ກໍມີແຕ່ຖ້າມີເງິນມີຄຳກໍມີແຕ່ເຕີມນ້ຳມູກນ້ຳມັນ. ເຮັດເຕີມນ້ຳມັນ ບໍ່ວ່າແຕ່ ໂດຍ ໄປໃສກໍໄປນຳກັນ. ບໍ່ວ່າແຕ່ລົດຄັນນີ້ແຕ່ກີ້ ອັນນີ້ບ່າວຕູນຂໍເວົ້າໄປເນາະ. ແຕ່ກີ້ນີ້ຕອນຍັງໄປຢູ່ເຮືອນນ້ອງສາລີເນາະ ຂີ່ແຕ່ລົດບ່າວອານົງ ຕອນ ບາງເທື່ອກໍຂີ່ສອງຄັນ ບາງເທື່ອກໍຂີ່ຄັນດຽວ ລົດບ່າວອານົງເພິ່ນໄປນ້ອງສາລີຍາມຝົນຈັ່ງຊີ້ແຫຼະ. ແຂ່ງຝົນ ໄປແຕ່ສອງຄົນ ແຂ່ງຟ້າແຂ່ງຝົນເນາະ. ອັນນີ້ແຫຼະ ອ້າຍກໍຕັດສິນໃຈເລີຍຊື້ຕົວນີ້ແຫຼະ. ດີແລ້ວ ໄດ້ເງິນຜົນກະທົບນັ້ນມາກໍ ໂດຍ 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 ຊິເຮັດເຮືອນກໍ ຄັນໄດ້ເຮັດເຮືອນກໍເຮືອນຢູ່ແລ້ວ ແຕ່ວ່າເຮົາຊິບໍ່ມີໂອກາດຊິໄດ້ຊື້. ແມ່ນ ເພາະເຮົາບໍ່ໄດ້ດອກເງິນເປັນກ້ອນ. ແມ່ນໆ ເປັນ ແມ່ນ 400-500 ແມ່ນບໍ່? ແມ່ນ ອ້າຍກໍເລີຍວ່າ ສ່ຳຊິເກັບເງິນຢູທູບກໍຄືຮູ້ເນາະ ຢູທູບກໍຊິໄດ້ສ່ຳໃດແຕ່ລະເດືອນເນາະ. ກໍພໍແຕ່ຊື້ກິນ ຊື້ກິນຊື້ຢາກນະ ຊິໄດ້ສ່ຳໃດ ມີແຕ່ຊ່ອຍເຫຼືອສັງຄົມນຳແດ່ຫັ້ນນະ. ເຮົາຊິເກັບມາຊື້ລົດນີ້ບໍ່ໄດ້ເນາະ. ເພິ່ນວ່າສາຍບຸນໃຜກໍມີ ມີບໍ່ມີເດ້ເນາະ. ຄັນບ່າວນົງບໍ່ຖືກຜົນກະທົບນີ້ບໍ່ໄດ້ ຄັນບໍ່ຖືກຜົນກະທົບໄຟຟ້າແຮງສູງນີ້ກໍບໍ່ໄດ້ດອກເນາະ. ທີ່ຈິງນີ້ບ່າວຕູນກໍຮູ້ມາສັກພັກແລ້ວ ພາສາໄທເອີ້ນວ່າ ແບບວ່າຮູ້ມາສັກພັກແລ້ວ ບ່າວນົງເພິ່ນໄດ້ແບບເປັນຜູ້ໂຊກດີ. ເຂົາຮູ້ໝົດແລ້ວ ຜູ້ໂຊກດີໄດ້ຮັບ ໂດຍ ຜົນກະທົບຫັ້ນນະ ແຕ່ວ່າເຮົາກໍບໍ່ປາກບໍ່ຕິງ. ເພາະເຮົາບໍ່ຮູ້ເດ້ວ່າຊິໄດ້ຫຼືບໍ່ໄດ້. ແມ່ນ ແປວ່າ ແຕ່ຖາມຢູ່ນ້ອງເຂີຍ ໂດຍ ວ່າມື້ໃດຊິໄດ້ເງິນ ວ່າຈະບໍ່ຮູ້ນະ ເພິ່ນວ່າ ຈັກເຂົາຕົວະ ຈັກອີ່ຫຍັງບໍ່ຮູ້. ນັ້ນແຫຼະ ເຮົາກໍບໍ່ຮູ້ ເພິ່ນວ່ານະ. ເພິ່ນກໍຖາມ ອ້າຍກໍບໍ່ກ້າຊິບອກນະ ມີຫຍັງກໍບໍ່ກ້າເດ້ ຄືໄປເບິ່ງລົດກັບບ່າວຕຽງ ເພິ່ນກໍ ໂອ້ຍ ບ່າວຕຽງຄຸມເຂົ້າໄປວ່າໄປເບິ່ງ ເພິ່ນວ່າ ຂ້ອຍກໍ ອ້າຍກໍຈັກຊິວ່າຈັ່ງໃດແລ້ວ ເຮົາກໍບໍ່ຮູ້ວ່າຊິໄດ້ຫຼືບໍ່ໄດ້ ແມ່ນບໍ່? ໄປຟັງເບິ່ງ ໄດ້ປຶບແລ້ວອ້າຍກໍໄປເລີຍນະ ບໍ່ຢາກປະຢູ່ເຮືອນ ຢ້ານເນາະ ເພາະອ້າຍຖືແຕ່ນັ້ນ ຫ້ອງການເພິ່ນມາແລ້ວກະມາປະຢູ່ເຮືອນເດ້ຄືນໜຶ່ງ ກໍນອນບໍ່ຫຼັບໝົດຄືນເນາະ. ໂດຍ ເພາະເຮົາບໍ່ເຄີຍເຫັນແມ່ນບໍ່ ເງິນ 400-500. ໂອເຄ ບັດນີ້ກໍຊິເວົ້າຢູ່ນີ້ກໍດົນ ກໍມັນເປັນການເສຍເວລາ. ໂດຍ ມີແຕ່ວ່າຊິຂຶ້ນໄປເວົ້າໃນລົດ ແລ້ວກໍເດີນທາງໄປເລີຍ ເພາະວ່າ ໂດຍ ຊິເດີນທາງໄປບ້ານ ນ້ອງນ້ຳຝົນ ນ້ອງນ້ຳຝົນເນາະ. ກໍຊິມີຫຍັງກໍຊິລົມກັນໃນລົດເລີຍ ແລ້ວກໍ ໂດຍ ໄປຮອດພຸ້ນເລີຍພີ່ນ້ອງເນາະ. ໄປ ນ້ອງບອງບໍ່ໄປບໍ່? ນ້ອງບໍ່ໄປ ໄປເບິ່ງ ໄປເບິ່ງສວນຖົ່ວດິນ ແລ້ວກໍຍາກແດ່. ໄປນີ້ຍາກ ໄປເບິ່ງຊື່ໆ ບໍ່ໄດ້ໄປ. ໂອເຄ ໄປເຮົາບັດນີ້. ໂດຍ ໄປກັບກ່ອນເດີ ໄປກ່ອນເດີ ໄປກ່ອນເດີແມ່ເດີ. ໂດຍ ໄປພີ່ນ້ອງເອີຍ. ຍັງບໍ່ທັນມີປ້າຍບໍ່ ບ່າວນົງ? ຍັງ ປະມານ 2 ທິດນີ້. ອໍ 2 ທິດອອກເນາະ. ໂດຍ 2 ທິດອອກ. ແຕ່ວ່າຍັງເບິ່ງແລ້ວຍັງບໍ່ຄືເດ້ ຍັງບໍ່ຄືປານໃດ. ບໍ່ຄືຫຍັງ? ແບບເຮົາເຄີຍຂີ່ລົດຈັກຫັ້ນນະ. ບໍ່ຄືອີ່ຫຼີ ຄົນຂີ່ລົດໃຫຍ່ເນາະ. ອີ່ຫຼີ ແບບເຮົາໄດ້ເຄີຍຂີ່ລົດຈັກ ແລ້ວມາຂີ່ລົດອັນນີ້ບໍ່ຄື ບໍ່ຄືປານໃດ. ອ້າຍເນາະ ຄັ້ງແລກເລີຍ ຄັ້ງແລກໄດ້ບາຍລົດ ແລ້ວກໍໄດ້ຂຶ້ນເລີຍ. ເປື້ອນແດ່ ເດັກນ້ອຍຫຼິ້ນ. ມາແທນທີ່ຕຳແໜ່ງເບົາໂກ ນີ້ເບົາໂກຢູ່ນີ້ແຫຼະບ້ານນີ້. ເບົາໂກກໍບໍ່ເຫັນເນາະ ວ່າຊິມາຫາເຈົ້າ. ເຊັດຫານ້ອງຢູ່ ແຕ່ວ່າ ໄປຖ່າຍຢູ່ບ້ານປະຕູນເດີເພິ່ນວ່າ. ມີແຕ່ໄປຖ່າຍຢູ່ຫັ້ນເລີຍແລ້ວບັດນີ້. ອໍ ລຸ້ນໜ້າຈໍເນາະ. ໂດຍ ຄັກບາດນີ້ ກ້ອງຫຼັງຫຍັງກໍມີຄົບຊຸດບໍ່? ໂດຍ ໂອ້ ມີຄົບເລີຍ. ຄັກໆໆໆ ມີບ່ອນສາກບ່ອນຫຍັງແລ້ວບາດນີ້ ສະບາຍ ມີບ່ອນວາງນ້ຳບ່ອນໃນ. ໂອ້ ເນາະ ບໍ່ຄິດບໍ່ຝັນວ່າ ຊິມາໄດ້. ແມ່ນ ລາວໃຕ້ເຮົາຊິມາໄດ້ ແບບໄດ້ລູກຟຸກ ເອີ້ນວ່າ ບໍ່ຄິດດອກພີ່ນ້ອງເອີຍເນາະ. ບ່າວດົງກໍບໍ່ຄິດດອກ ໃນຊາດນີ້ເຮົາບໍ່ໄດ້ດອກ ຖ້າມັນບໍ່ແມ່ນ ມັນຖືກຜົນກະທົບ. ໂດຍ ແລ້ວກະເປັນບຸນເຮົານີ້ແຫຼະ. ໂດຍ ບໍ່ກະບໍ່ໄດ້ເນາະ. ແມ່ນໆໆ ນີ້ເດ້ເພິ່ນ ກຳລັງຊິເຮັດເຮືອນ. ແມ່ນໆ ອັນນີ້ສ່ຽວເຮົາ ສ່ຽວແຫຼະ ພີ່ນ້ອງກໍແມ່ນ ສ່ຽວກໍແມ່ນ ເຖິງພີ່ນ້ອງເຖິງສ່ຽວ. ແມ່ນ. ບ່າວເຈັບນັ້ນ ນ້ອງເມກໄປແລ້ວພີ່ນ້ອງເນາະ ເພິ່ນໄປກ່ອນ ໄປບ້ານນ້ອງນ້ຳຝົນແລ້ວບໍ່? ໂດຍ ເພາະວ່ານ້ອງພິນເພິ່ນບໍ່ສະບາຍ ເພິ່ນໄປສົ່ງ ເພາະວ່າໂທຫາບ່າວນົງຄືນນີ້ ບ່າວນົງນອນແລ້ວ ໂອ້ຍ ນ້ອງເພິ່ນໂທຫາຂໍຄວາມຊ່ວຍເຫຼືອຫັ້ນແຫຼະ ບໍ່ມີລົດ. ໂດຍ ໂດຍ ໂດຍ. ບ່າວນົງກະນອນເດ້ ບໍ່ໄດ້ຮູ້ເມື່ອເດ້ພີ່ນ້ອງເນາະ ຄັນໄດ້ນອນແລ້ວກະ ເຫັນຢູ່ ບ່າວເຈັບກັບບ່າວເມກໄປຮັບ ເອີຍ ໄປຮັບກັບໄປສົ່ງ ໄປຮັບມື້ວານນີ້ ແລ້ວກໍໄປສົ່ງມື້ເຊົ້ານີ້. ໂດຍ ແລ້ວບໍ່ໄດ້ ອ້າຍກໍບໍ່ຮູ້ເມື່ອເດ້ ບັດມາເຫັນຕອນເຊົ້າໃຜໂທກໍບໍ່ຮູ້ວ່າເຈັບນະ ເຮົາກໍບໍ່ໄດ້ຮູ້ເດ້. ໂດຍ ບັດນີ້ມາເບິ່ງຄລິບບ່າວຕຽງເພິ່ນວ່າ ນ້ອງເມກພາໄປ ອ້າວ ໂທຫາກໍບໍ່ຕິດ ມື້ໜຶ່ງໂທຫານ້ອງເພິ່ນ ມີແຕ່ຈັກໜ້ອຍຊິເຂົ້າໄປຫານ້ອງເພິ່ນ. ໂດຍ ຈະແວ່ໄປເບິ່ງຈັກໜ້ອຍ ເພາະວ່າອອກແຕ່ຫັ້ນເຮົາກໍອອກໄປຫານ້ອງເພິ່ນເລີຍ ໄປເບິ່ງ. ໂດຍ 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 ແລ້ວເພາະບ່າວເຈັບເພິ່ນພາໄປເດ້ ພີ່ນ້ອງເອີຍເນາະ. ອ້າຍພວງໄປບໍ່? ອ້າຍພວງບໍ່? ຈັ່ງວ່າລອງແວ່ໄປຖາມເບິ່ງ ໄປບໍ່? ໄປກໍໄປ ເພາະບໍ່ມີໃຜຊິແວະເອົາບ່າວຊາຍ ບ່າວຊາຍກໍຢູ່ກັບເປີ ເພິ່ນກໍຍາກອີກ ພີ່ນ້ອງເອີຍ. ອໍ ເພິ່ນຍັງບໍ່ຮູ້ເດ້ ເພິ່ນຍັງບໍ່ຮູ້ ເພິ່ນຍັງບໍ່ຮູ້ ເພິ່ນຕົກໃຈແລ້ວ ລົດຜູ້ໃດມາຈອດຢູ່ໜ້າເຮືອນ. ເອົາ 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 ນີ້ ນີ້ ເພິ່ນເຊີຢູ່ ເຊີຢູ່. ສະບາຍດີ. ສະບາຍດີ. ໄປແລ້ວບໍ່? ໂອ້ ຄັກ ໄປບໍ່? ໄປນຳກັນບໍ່? ບໍ່ໄດ້ໄປ ໄປເຮືອນນ້ອງນ້ຳຝົນ ບໍ່ໄປບໍ່? ໂອ້ ຊື້ມື້ໃດນີ້ ບໍ່ນ້ອງ? ວ່າມື້ຊືນ. ມື້ຊືນບໍ່? ໂດຍ. ເທົ່າໃດນີ້ ບໍ່ນ້ອງ? 500 ປາຍ ໂດຍ. ມື້ໜຶ່ງເລີຍບໍ່ແມ່ນລະ? ມື້ສອງ. ໂອ້ ນີ້ເນາະ ນີ້ເນາະ. ໂດຍ. ຍັງບໍ່ທັນໄດ້ຂຶ້ນມາຂີ່ໃນວ່ານິ້ມເລີຍ. ບໍ່ໄປບໍ່? ບໍ່ໄປບໍ່? ໄປນຳກັນບໍ່? ໂອ້ ບໍ່ມີໃຜເບິ່ງລູກ. ໂອ້ຍ. ມີໂຄວິດບໍ່? ບໍ່ ທຳມະດາ. ໂອ້ ຂີ່ຊ່ຳນີ້ກໍບໍ່ໄດ້ບຸກປານໃດດອກເນາະ. ໂດຍ ໂດຍ. ກໍສ່ຳຢູ່ບ້ານເຮົານີ້ແຫຼະ. ຍັງບໍ່ຕູນບໍ່ນີ້? ໂອ້ຍ ຢ່າເລີຍ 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 ຂົນລຸກ ຂົນລຸກ. ກໍບໍ່ມີຜົນກະທົບນີ້ມັນຍາກແຫຼະ. ຢ່າເລີຍ. ໄປ ກໍຊິໄດ້ລົດ ກໍຊິໄດ້ລົດ. ໂອ້ຍ ມັນມາເນາະ ຄົນເຮັກເນາະ. ໂດຍ. ຄັກໆໆ. ບໍ່ໄປນຳບໍ່? ບໍ່ໄດ້ໄປ ບໍ່ໄດ້ໄປ ບໍ່ນາກ່ອນ. ໂດຍ ໂດຍ ໂດຍ. ມີລົດບໍ່ໄດ້ ທີມງານສາຍບຸນລາວໃຕ້ນີ້. ໂດຍ. ບ່າວຝົນກໍມີ ມີອ້າຍ ແລ້ວກໍບ່າວນຸ່ງ ບ່າວເຈັບ ໂອ້ຍ ຫຼາຍແລ້ວພຸ້ນນີ້. ບ່າວຕູນນີ້ເບິດຄົບແລ້ວນີ້ເນາະ. ຍັງບໍ່ໂກເດ້. ນີ້ກໍສ່ຳວ່າມີແລ້ວນະນີ້. ນີ້ກໍສ່ຳວ່າມີແລ້ວນີ້ ຂີ່ນຳກັນ ໄປນຳກັນ. ໂອ້ ຫຼັງນິ້ມນີ້. ໂດຍ. ນິ້ມໆໆໆ ສຽງເຄື່ອງຈັກກໍຍັງນິ້ມ. ໂດຍ. ໂດຍ. ນັ້ນແຫຼະ. ຮະ? ລ້າງແລ້ວບໍ່ແນວໄລ່? ລ້າງແລ້ວ. ລ້າງແລ້ວບໍ່? ໂດຍ. ລ້າງແບບທຳມະດາເຮົາຫັ້ນແຫຼະ. ທຳມະດາ ບໍ່ໄດ້ກິນເຫຼົ້າກິນເບຍ. ຮະ? ຊິໄປທົ່ງຫວາຍ. ຮະ? ເປີດບໍ່ ເປີດແມ່. ບ້ານໃດນະ? ຊິໄປບ້ານນ້ອງນ້ຳຝົນ. ນ້ອງນ້ຳຝົນຂຶ້ນເຮືອນ. ໂດຍ. ມັນກໍຄືບໍ່ກວ້າງນີ້ເນາະ. ກວ້າງ. ໂອ້ ມັນກໍກວ້າງນີ້. ກວ້າງ ກວ້າງ. ສ່ຳຊິນັ່ງ. ສ່ຳຊິນັ່ງຫັ້ນແຫຼະ. ໂດຍ. ມັນຊິໄປແລ້ວ ຝົນຕົກບໍ່ຢ້ານບໍ່ນຸ່ງເລີຍ. ໂດຍ. ໄດ້ແລ້ວ ໄດ້ແລ້ວບາດນີ້. ອໍ ຄືວ່າໄດ້ຍິນແມ່ຕາຄຳເນາະວ່າໄປສອງ ໄດ້ສອງຄັນບໍ່? ໂດຍ. ໃຜແຫຼະ? ນ້ອງຫັ້ນເດ້. ໂອ້ ຜູ້ໄດ້ຫັ້ນເນາະ. ໂດຍ ເນາະ. ຜົນກະທົບຄືກັນເນາະ. ໂດຍ ໂຕເພິ່ນຕື້ໜຶ່ງຫັ້ນເດ້. ໂອ້ ເພິ່ນກໍຊື້ແບບນີ້ບໍ່? ແບບນີ້ແຫຼະ ແຕ່ເພິ່ນເປັນນັ້ນ ເອັກຊີຣີເພິ່ນ. ແບບໂຕເຕ້ຍເນາະ. ໂຕເຕ້ຍຄືກັນອັນນີ້ແຫຼະ ແຕ່ວ່າເອັກຊີຣີໂຕທັອບເດ້. ຄັກແລ້ວມື້ນີ້ ສ່ຳນີ້ໃສ່ເຄື່ອງໃສ່ຂອງໄປຄັກ. ແລ້ວມີໂອກາດໄປນຳກັນ. ໂອເຄ ໂອເຄ. ໂດຍ ໂດຍ ໂດຍ. ໄປນຳກັນ ໃສ່ເຕັມ ຄັນໄປແຈກເຄື່ອງມື້ນີ້ເຕັມແບບບັດນີ້. ໂດຍ. ແຕ່ເຄື່ອງບໍ່ຫຼາຍມື້ນີ້ເນາະ. ໂດຍ. ເຕັມມັກເລີຍປະຕູເລີຍ. ແຕ່ວ່າບໍ່ມີເຄື່ອງແລ້ວບັດນີ້. ເບົາລຸງນີ້ ໂອ້ຍ ຕົ້ນເນາະ ເບົາຕຽງນີ້ສ່ຳຊິໃສ່ແລ້ວບັດນີ້. ໃສ່ດອກ. ຄັກໆໆໆ ໂດຍ ຊົມເຊີຍ ດີໃຈ. ໂດຍ ໂດຍ ນັ້ນແຫຼະ ຂອບໃຈຫຼາຍ. ໂດຍ ໂດຍ. ໄປກ່ອນຊັ້ນ. ໂດຍ ໂດຍ ມານາກໍໄດ້ໄປ. ໂດຍ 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 ໂດຍ. ໂດຍ ໂດຍ. ມັນຍາກນຳລຸງນ້ອຍນີ້ຕິ. ໂດຍ ຮູ້ແລ້ວ ຮູ້ແລ້ວ ຮູ້ແລ້ວ. ໂດຍ ໂດຍ ເອົາ ມື້ໜ້າຄັນວ່າງກໍໄປນຳກັນ. ໂດຍ ໂດຍ ໄປກ່ອນ. ໂອເຄ ໂອເຄ. ໂດຍ ໂດຍ. ນີ້ນວນບາດນີ້ພີ່ນ້ອງເອີຍ ໄປດ່ວນ ຊ້ຳຊິຮອດພຸ້ນເນາະ. ໂດຍ ເພາະທາງແມ່ເພິ່ນວ່າໃຫ້ໄປແຕ່ 11 ໂມງນະ ບ່າວນົງກໍຄາມ້າງບ່ອນຊິໄວ້ລົດນະພີ່ນ້ອງເນາະ. ເຫັນຢູ່ ໂດຍ ເຫັນອ້າຍລົງຢູ່ ລົງຄລິບຢູ່ວ່າ ມັນຍາກເດ້ ບັດນີ້ເຮົາປະແຕ່ຢູ່ນັ້ນ ເຮົາກໍຢ້ານນະ. ແມ່ນໆ ຢ້ານລົດມັນແລ່ນກັບໄປກັບມາ ທັງລົດທັງເດັກນ້ອຍຫັ້ນແຫຼະ ກໍ ໂດຍ ຫຼິ້ນອີ່ຫຍັງຫັ້ນແຫຼະ ກໍຫຼິ້ນບໍ່ວ່າດອກລົດ ເພາະເຮົາຊື້ມາມັນກໍ ມັນຕ້ອງມີບາດມີຫຍັງທຳມະດາ ເຮົາກໍ ໂດຍ ມັນກໍຕ້ອງເກົ່າຫັ້ນນະ ແຕ່ວ່າຢ້ານລົດເຂົາແລ່ນມາແຫຼະ ອັນຕະລາຍມັນຢູ່ໃກ້ທາງເດ້. ໂດຍ ເລີຍວ່າຊິໄວ້ຢູ່ຫັ້ນ ອ້າຍກໍມ້າງອອກໂຕເກົ່າ ກະລາລົດມ້າງໝົດ ເຮັດຄອກໃໝ່ອີກລົດຈັກ ນັ້ນແດ່ ພີ່ນ້ອງເອີຍເນາະ ຄັກມັນສວຍແດ່ບາດນີ້. ເພາະວ່າຝັນແນວໃດຄືນແລກນະ? ໃສ? ຄືນແລກໃນຝັນແນວໃດ? ບໍ່ຈື່ເລີຍ ຫຼືວ່ານອນແບບບໍ່ຮູ້ເມື່ອເລີຍ? ບໍ່ຮູ້ເມື່ອເລີຍ ເມື່ອຍ. ເພາະໄປຊື້ເດ້ ໄປຊື້ມາແລ້ວມັນມາຈົນຮອດນີ້ 8 ໂມງນີ້. ໂດຍ ໃຊ້ເວລາຈັກຊົ່ວໂມງໄປຊື້ ແບບຢູ່ຮ້ານຫັ້ນນະ? 12-13 ຊົ່ວໂມງເດ້. ລອງກ່ອນບໍ່? ລອງຂັບບໍ່? ໃສ? ບໍ່ລອງ ອ້າຍລອງຂັບກ່ອນບໍ່ຢູ່? ບໍ່ເຄີຍລອງນະ ອ້າຍເບິ່ງແລ້ວກະມັກແລ້ວກະເອົາເລີຍ. ເອົາເລີຍ ໂດຍ ບໍ່ໄດ້ລອງອີກວ່າໃດໆ ເພາະວ່າເຮົາກໍວັດດວງເອົາແຫຼະ ພີ່ນ້ອງເອີຍເນາະ. ເຮົາຊິເລືອກກໍຄືເກົ່າແຫຼະ ຄັນດວງເຮົາບໍ່ດີ. ໂດຍ ເຮົາເລືອກແທ້ເລືອກວ່າໄປມາກໍຄືເຂົາວ່າແຫຼະ. ຄືນ້ອງເຂີຍແຫຼະ ເພິ່ນຫຼາຍເດ້ ເພິ່ນເລືອກ ເພິ່ນເລືອກ ເພິ່ນບອກຢູ່ ເພິ່ນວ່າເພິ່ນເລືອກ ເພິ່ນວ່າ ມັນບໍ່ມັກແລ້ວບໍ່ເອົາ ເພິ່ນວ່າ. ບໍ່ຕິດອກ ເພາະວ່າເພິ່ນເລືອກ ແຕ່ເພິ່ນແບບວ່າ ແບບວ່າສູ້ໄດ້ແດ່ນະ. ໂດຍ ລາວເລືອກໄດ້ເດ້ ລາວເງິນ ແມ່ນໆໆ ມັນໄດ້ໝົດເດ້. ແມ່ນ ເງິນລາວໄດ້ຫັ້ນນະ ແບບລາວເລືອກໄດ້ ຄືເຮົານີ້ເງິນບໍ່ໄດ້ ໂຕນີ້ແຫຼະ ລາຄາ ບໍ່ກ້າເລືອກ ເອົາເລີຍ. ອ້າຍຢາກໄດ້ໂຕສູງຫັ້ນເດ້ອ້າຍ. ເນາະ ໃຜຊິບໍ່ຢາກໄດ້ໂຕສູງ ໂຕຄັກ ໂຕແບບວ່າໂຕໂຟວິນເນາະ. ໂຕສູງຫັ້ນອ້າຍຢາກໄດ້ຢູ່ ແຕ່ວ່າມັນ ໂອ້ ໂຕນັ້ນ 600 ພຸ້ນ ໂອ້ 600 ປາຍລ້ານ. ໂອ້ ມີເງິນດອກ ຍັງທັນຊ່ຽວຊານປານໃດພີ່ນ້ອງເອີຍເນາະ. ຄ່ອຍເປັນຄ່ອຍໄປ ຄ່ອຍໄປຫັ້ນແຫຼະ. ນ້ອງບໍ່ກ້າຈັບສຳລົດນັ້ນນີ້ ເຄີຍຈັບເທື່ອໜຶ່ງ ລົດນ້ອງເຂີຍຫັ້ນ ລົດອີຫາງໄປຕຳເສົາເຮືອນ ເຊົາເລີຍ ບໍ່ກ້າເລີຍ. ໄປກັບບ່າວຝົນ ບ່າວຝົນວ່າລອງບໍ່? ບໍ່ ບໍ່ກ້າ ບໍ່ກ້າລອງ. ໂດຍ ແຕ່ວ່າຄັນລົດເຮົາເອງກໍບໍ່ໄດ້ວ່າບໍ່ກ້າ ກໍລົດເຮົາເອງ. ໂດຍ ລົດເອງອາດຈະເປັນ ແມ່ນ ຄືອ້າຍຄັນ ອັນລົດໝູ່ກໍບໍ່ກ້າຂັບຫັ້ນນະ. ລົດໝູ່ບໍ່ກ້າ ແຕ່ມັນສັ່ນໝົດໂຕ. ຄືລົດບ່າວຕຽງເຫັນບໍ່ ອ້າຍຂັບຕອນນັ້ນ ກໍບໍ່ກ້າພີ່ນ້ອງເນາະ ແຕ່ວ່າເພິ່ນຢາກໃຫ້ຂັບ ເພິ່ນຢາກໃຫ້ລອງຊື່ ເພິ່ນຢາກໃຫ້ລອງ. ແຕ່ວ່າຂັບເປັນບໍ່ ກໍເປັນບໍ່ປານໃດ ແບບເຮົາບໍ່ຊ່ຽວຊານຫັ້ນນະ. ແມ່ນໆ ເຮົາຂັບເປັນແຕ່ຮຸນໄດເນາະ ມັນຕ້ອງຄາດແຂງໆຫັ້ນນະ ຄາດແຂງ ເອີ້ນວ່າຄັນໄດ ເອີ້ນວ່າຄັນເລັ່ງແຂງຫັ້ນນີ້. ເຮົາຮູ້ເດ້ບັດ ດື້ນໆໆ ເຮົາ ອັນນີ້ມັນອ່ອນໝົດເດ້ນີ້. ມັນພວງມາໄລອ່ອນໝົດ ຄັນເຮົາຄັນເລັ່ງ ອັນນີ້ຫັກໜ້ອຍໜຶ່ງກໍໄປເລີຍເນາະ. ໄປເລີຍ. ເລັ່ງເຫັນບໍ່ ຮຶດໆ ເຫັນອ້າຍບັດແລ່ນມັນນີ້ດຶດໆ ມັນເປັນ ແບບມັນບໍ່ລຶ້ງເດ້ຕີນເຮົາ ແບບບໍ່ເຈັບຊື່ຊີວິດເຫັນບໍ່ ຮຶດໆໆເລີຍເດ້. ເຮົາກໍຢ້ານນັ້ນນະ. ແຕ່ດຽວນີ້ບໍ່ໄດ້ຢ້ານແລ້ວເຫັນບໍ່ ບໍ່ເຈັບຂັບກໍເອົາລົງຂີ່ນອນໄດ້ສະບາຍ. ແຕ່ກີ້ນ້ອງກໍບໍ່ກ້ານອນ ບໍ່ເຈັບຂັບ ດຽວນີ້ກໍນອນເລີຍ. ດຽວນີ້ບໍ່ຢ້ານແລ້ວ ເຮົາເກັ່ງແລ້ວ. ເພິ່ນກໍລຶ້ງແລ້ວເດ້ ເກັ່ງນຳລົດເພິ່ນເດ້ ເພິ່ນລຶ້ງ. ກໍບ່າວນົງຂັບລົດບ່າວເຈັບກໍລອງໃຫ້ຊື່ມື້ນັ້ນ ຍັງ ໂອ້ ໂຕຈົນສັ່ນ ຢ້ານເລີຍເນາະ. ແບບລອງ ບໍ່ແມ່ນລອງດອກ ປ່ອຍອອກເນາະ ເອົາເມືອກັບບ່າວຕູນ. ປະທານໂກນີ້ບໍ່ໄດ້ໄປ ວ່າຢ້ານພີ່ນ້ອງເນາະ. ຄັນເພິ່ນມານີ້ ເພິ່ນມີແຕ່ເມຍແຫຼະຢູ່ເຮືອນ ລືມບອກເມື່ອກີ້ວ່າບໍ່ໂກຊິມາ. ເອົາ ເມຍຈະຊິໄປພຸ້ນເດ້ ໄປເບິ່ງສວນກັບເຂົາໜຶ່ງດອກ. ໄປເບິ່ງສວນຖົ່ວດິນນະ. ເຮັດຫຼາຍບໍ່? ໜ້ອຍດຽວ. ສວນເອງບໍ່ ຫຼືວ່າ? ສວນເອງ ແຕ່ວ່າດິນເຂົາ ຢືມເຮັດ ຢືມປູກຖົ່ວດິນຊື່ໆ. ໂດຍ ໃຊ້ເວລາ 3 ເດືອນ. 3 ເດືອນ. ເອົາ ຖົ່ວດິນໄດ້ 3 ເດືອນ. ກໍໄດ້ດີເດ້ ໂລເທົ່າໃດເດ້? ຈັ່ງວ່າ ຍັງບໍ່ທັນຮູ້ລາຄາ. ປີນີ້ຍັງບໍ່ທັນຮູ້. ໂອ້ຍ ຂຶ້ນລົດໃໝ່ລືມປົດໝວກເລີຍ. ໂອ້ຍ ເຄີຍຂີ່ລົດຈັກເນາະ. ເຄີຍຂີ່ລົດຈັກ. ເຮົາເຄີຍຂີ່ລົດຈັກເດ້ເຮົາ ແຕ່ອ້າຍກໍເຮັດຫຍັງບໍ່ຖືກນະ ຂີ່ທຳອິດ ໄປເຫັນບໍ່ ໄປກັບບໍ່ໂກ້ບ້ານນີ້ກໍເຮັດຫຍັງບໍ່ຖືກຄືນີ້ແຫຼະ ຈັກຈັບຕົວໃດນັ້ນ ບໍ່ກ້າໝົດເລີຍ ແມ່ນຢູ່ລົດເອງອະ ເຮົາບໍ່ ແບບມັນບໍ່ລຶ້ງເດ້ ຢູ່ທາງລຶ້ງ ເຮົາລຶ້ງກັບລົດຈັກເນາະ ໂດຍ ແນວເຮົາປະມາດຫຍັງເຮົາກໍຢ້ານ ລົດຈັກນີ້ ການແຮງພາດລົດຈັກ ຍັງລົ້ມຢູ່ເນາະ ບໍ່ລົ້ມ ຂີ່ລົດຈັກ ບໍ່ມີນ້ຳມັນກະຂີ່ລົດຈັກຄືເກົ່າແຫຼະພີ່ນ້ອງ ແມ່ນ ເພາະວ່າເຮົາກະແບບຕອນນີ້ຊື່ຕອນຝົນຕົກ ເຮົາເບິ່ງຝົນຕົກມັນເປັນວຽກເຮົາເນາະ ເຮົາກະຈຳເປັນເອົາລົດນີ້ໄປນັ້ນນະ ຖ້າວ່າຝົນບໍ່ຕົກກະຂີ່ລົດຈັກພີ່ນ້ອງເນາະ ໄດ້ ປະຢັດນ້ຳມັນ ເພາະລົດນີ້ ໂອ້ ແຕ່ກະດີກວ່ານັ້ນເດ້ ລົດບໍ່ເຈັບ ລົດບໍ່ເຈັບ ໂອ້ ແພງເດ້ເນາະ ນ້ຳມັນນັ້ນແພງ ແຕ່ກິນສ່ຳກັນຢູ່ ນ້ຳມັນ 30 ຍັງ 30 ປາຍຢູ່ເນາະ ແມ່ນ ແອັດຊັງແພງ ກະສ່ວນໜຶ່ງ 28 ເດ້ ລື່ນກັນຕັ້ງ 10 ພັນ ມີແຕ່ແອນີ້ແຫຼະ ຈັກໄປທາງໃດບໍ່ຮູ້ ແອບໍ່ ແລ້ວມີແຕ່ແອໜ້າ ແອຫຼັງບໍ່ມີ ບໍ່ມີບໍ່ແອຫຼັງ ເນາະ ຄືວ່າມີປ່ອງຢູ່ນີ້ ມີປ່ອງສຽບນັ້ນຊື່ ອໍ ປ່ອງຄືຊື່ເນາະ ໂດຍ ສຽບອັນນີ້ສາກໂທລະສັບ ແຕ່ວ່າສາກໄດ້ຈັກ ສ່ຳນີ້ກໍໄດ້ແລ້ວນະ ແອນີ້ມັນກໍທົ່ວແລ້ວ ທົ່ວຫ້ອງ ໂດຍ ແຕ່ເປີດແຮງມັນກໍເຢັນໝົດແຫຼະ ຊິຕິດພີມນີ້ເນາະ ບໍ່ມີເງິນເດ້ ໂດຍ ມັນພີມໃສເດ້ ໃສເດ້ ອັນນີ້ຍັງບໍ່ມີບໍ່ນີ້? ຍັງເດ້ນີ້ ເຂົາແນມເຮົາເຫັນນະ ທາງໜ້າເຮົາເຫັນເລີຍ ເນາະ ສະເພາະໄອ້ວົງຮູ້ເລີຍແມ່ນເຮົາ ຮູ້ເລີຍ ຖ້າທາງນັ້ນບໍ່ເຫັນເດ້ ໂດຍ ທາງນີ້ຊິມີແດ່ ເຂົາໃສ່ຟີມແດ່ ອັນນັ້ນຕິດຟີມອັນນັ້ນດີ ມັນເຫຼືອມເດ້ ເຫຼືອມຕາເຮົາ ແຕ່ໃສຢູ່ ເບິ່ງນີ້ໃສ ແຕ່ມັນຮ້ອນເດ້ ໂດຍ ຊິຮ້ອນເປັນຈັ່ງໃດເນາະ ໂອ້ ຄິດເຫັນແຕ່ກີ້ເນາະ ຂີ່ລົດຈັກໄປ ປຽກເບິດແລ້ວ ພຸ້ນ ຝົນຕົກກໍຊື້ຜ້າຢາງອີກ ບໍ່ຄິດໄດ້ນີ້ເນາະ ມັນເປັນຄືຝັນນີ້ ແບບເຮົາຝັນເລີຍ ຄືນັ້ນແຫຼະ ເຂົາຖາມຕື່ນເຕັ້ນບໍ່ ກະຈັກເປັນຈັ່ງໃດນະ ແບບມັນຝັນເລີຍນະ ແບບເຮົາໄດ້ບາດດຽວນີ້ປຶບ ແບບເຮົາໄດ້ນັ້ນ ໄດ້ເງິນບາດດຽວມື້ ແລ້ວກໍໄປເລີຍ ແບບມັນເປັນຄືຝັນເລີຍ ຄືວ່າມັນບໍ່ແມ່ນນະ ເວົ້າກັບເມຍນະ ເວົ້າກັບເອື້ອຍເຈົ້າ ມັນບໍ່ແມ່ນນະ ວ່າ ຄືບໍ່ແມ່ນນີ້ ນ້ອງມັນຮູ້ ຮູ້ວ່າອ້າຍໄປຊື້ລົດຕັ້ງແຕ່ຕອນເຊົ້າໄປຫັ້ນແຫຼະ ເພາະວ່າຮູ້ນຳນ້ອງເຂີຍຫັ້ນ ເພິ່ນເວົ້າຢູ່ ເພິ່ນວ່າຊິເມືອເສ ເພິ່ນວ່າ ເມືອຫຍັງ ເພິ່ນວ່າ ກໍເມືອອັນນີ້ແຫຼະ ເມືອລົດໄປແດ່ວ່າ ເພິ່ນກໍເວົ້າຢູ່ ອັນນີ້ອັນນັ້ນ ໂອ້ ແຕ່ວ່າໃນໃຈກໍແບບ ແຕ່ຊິຖ້າເບິ່ງໃນຄລິບເອົາ ເຂົາຮູ້ໝົດແລ້ວ ບໍ່ລົງບໍ່ໄດ້ຖ່າຍຊ້ຳ ບໍ່ໄດ້ຖ່າຍ ເຈັບຫົວ ເປັນໄງເນາະ ແບບມັນຮ້ອນແຮງ ກໍນັ່ງຢູ່ຫັ້ນແຫຼະ ນັ່ງກໍບໍ່ໄດ້ຖ່າຍ ບ່າວຕຽງກໍລໍຖ້າເບິ່ງ ບ່າວຕຽງກໍ ຕອນໃດວະ ມັນຄືບໍ່ເຫັນຢູ່ ບໍ່ເຫັນຖ່າຍເພິ່ນ ເພາະວ່າໂທຫາເພິ່ນເດ້ ຕອນເຊັກອີ່ຫຍັງນີ້ກໍໂທຫາບ່າວຕຽງ ຕອນນີ້ແຫຼະ ໃຫ້ເພິ່ນເບິ່ງຊ່ອຍບໍ່? ໂດຍ ເບິ່ງ ເໝາະສົມບໍ່ ລາຄາທາງພຸ້ນກັບທາງນີ້ເໝາະສົມບໍ່ສ່ຳນີ້ ເພິ່ນກໍວ່າໄດ້ແລ້ວ ເພິ່ນວ່າ ເອົາເລີຍ ອ້າຍກໍເລີຍເອົາຫັ້ນນະ ແທ້ກໍຈະລໍຖ້າເພິ່ນ ແຕ່ເຮົາຢ້ານເງິນບໍ່ຢູ່ ແມ່ນແລ້ວເນາະ ເງິນນີ້ ຕັ້ງແບບຄັນເຫັນຢູ່ຕົງໜ້ານີ້ມັນໄປເລີຍນະເງິນ ໂດຍ ມັນບໍ່ຢູ່ໄດ໋ພີ່ນ້ອງເອີຍເນາະ ເພາະເຮົາຄົນທຸກເດ້ ແມ່ນ ອັນນີ້ຢາກໄດ້ ອັນນັ້ນກໍຢາກໄດ້ ແມ່ນ ຊື້ເລີຍ ບ້ານເຮົາກໍເຮືອນກໍຍັງບໍ່ທັນແລ້ວເດ້ ໂດຍ ບັດນີ້ບາງທີ ກໍຢ່າແລ້ວ ໂອ້ ຍັງນັ້ນບໍ່ ໂອ້ ລົມ ລົມ ລົມແຮງເດ້ເນາະ ສະໄໝເມື່ອວານນີ້ແຫຼະ ລົມແຮງເຕີບ ຢ້ານໃນນີ້ແຫຼະ ຍັງບໍ່ທັນເຊື່ອນ ຍັງບໍ່ທັນຊຽນຢູ່ ຍັງບໍ່ທັນຊຽນຢູ່ເນາະ ເຮົາກໍອັນນີ້ໜ້ອຍໜຶ່ງ ແລ້ວກໍຄ່ອຍໄປ ຄ່ອຍເປັນຄ່ອຍໄປ ແມ່ນ ໄດ້ມາແລ້ວເກັ່ງເລີຍ ບໍ່ມີດອກ. ຊື່ວ່າບໍ່ຕຽງກໍບໍ່ເກັ່ງດອກ ໄດ້ມາຕອນແລກໆ ກັນ. ເຮົາກໍຕ້ອງເນາະ ຝຶກ ຕ້ອງອາໄສຄວາມລຶ້ງເຄີຍຢູ່ໃນຫັ້ນແຫຼະ. ຈຶ່ງ ທີ່ສຳຄັນຄືຄອຍນັ້ນແຫຼະ ແມ່ນບໍ່? ສະຕິເນາະ ສະຕິຫັ້ນແຫຼະ ໄປເບກຫັ້ນແຫຼະ. ຕ້ອງມີສະຕິ. ບາງຄັ້ງກໍເຮົາມັນເຊີເນາະ ເຮົາບໍ່ລຶ້ງເດ້ ສະຕິຫຼຸດຫັ້ນນະ ຢຽບເບກເປັນຢຽບຄັນເລັ່ງ ສຸດທ້າຍມັນຢູ່ໃກ້ກັນເດ້. ເພາະອ້າຍເຄີຍເດ້ ຂີ່ລົດຮອນໄດໄລ່ລົງຄອຍ ຄອຍຫຼັງ ແບບຂຶ້ນໄປມັນດັບເດ້ ລົດຮອນໄດ ດັບກາງຄອຍເລີຍພີ່ນ້ອງເອີຍ. ບັດນີ້ມັນດັບແລ້ວ ບັດນີ້ຮອນໄດມັນຊິນັ້ນເລີຍເດ້ ເບກຍັງບໍ່ເປັນເລີຍ ຢຽບບໍ່ໄດ້ໝົດເດ້. ຢູ່ຄອຍບໍ່? ໂດຍ. ເບກຍັງກະ ມັນກະໄດ້ດັບແລ້ວນະ ເບກແຂງ ບໍ່ທຳງານເລີຍ ບໍ່ທຳງານ. ແຕ່ວ່າລົດນີ້ທຳງານບໍ່? ລົດນີ້ບໍ່? ທຳງານນະ ໜ້າຈະທຳງານຢູ່. ຕາມເບິ່ງ ເພາະອ້າຍເຄີຍຢຽບ ກໍຄືວ່າຍັງຢູ່ນະ ມອດ ຈັກມອດ ຢຽບໄດ້ນະ. ເຫັນເບົາເຈັບເດ້ ຍັງຢຽບໄດ້ຢູ່ ຫຼືວ່າບໍ່ໄດ້ບໍ່ເນາະ ກໍຍັງບໍ່ທັນຮູ້ເດ້ລົດ. ຈັ່ງວ່າເດີ ນ້ອງບໍ່ກ້າອັນນັ້ນເດ້. ຈັ່ງວ່າຄືກັນ. ເອີ ເຮົາກໍຢ້ານເດ້. ແຕ່ວ່າກໍຄືຊິໄດ້ຢູ່ນະ. ເອີ ມັນກໍຊິບໍ່ດັບດອກເນາະ ເພາະມັນມີເບກມືເດ້. ແມ່ນ ເບກມືນີ້ມັນບໍ່ກ່ຽວວ່າເຄື່ອງຊິຕິດຫຼືບໍ່ຕິດເນາະ. ເອີ ມັນກໍຢູ່ ມັນໄດ້ຕະຫຼອດເບກມື. ເພາະເຮົາເຊັກເດ້ບັດນີ້ ເຮົາເບິ່ງເບກມືບໍ່ຢູ່ ເຮົາລອງເນາະ. ເອີ ຢູ່ເຮົາໄປເຊັກ. ວານນີ້ໄປກັບເບົາໂກ້ຫວາ? ເຫັນຢູ່ ເບົາໂກ້ເອົາລົງ ໄປກັບເບົາໂກ້. ເພາະວ່າເພິ່ນ ບັດມື້ນີ້ນະບໍ່ເຫັນອີກ. ມື້ນີ້ແຫຼະ ມື້ວັນນັ້ນກະໄປນັ້ນເລີຍ ໄປເຂົາຍໍເຮືອນເດ້ ນ້ອງພິນ. ມື້ນີ້ບໍ່ຍໍເຮືອນ? ມື້ນີ້ວັນເສົາບໍ່? ມື້ນີ້ວັນເສົາ ທິດ ມື້ຮື ວັນຈັນເນາະ ຍໍເຮືອນ. ໂດຍ ພໍດີວັນຈັນກັນໄປ. ຈັນ ແຕ່ວ່າມັນກະຊື້ນ້ຳມັນລ້ານໜຶ່ງເນາະ ມາລົງຊື້ຢູ່ພຸ້ນແຫຼະ ເຕີມມາແຕ່ ກິໂລໜຶ່ງເທົ່າໃດມັນໃສ່ນ້ຳມັນລົດອັນນີ້? ຈັກເດ້ ອ້າຍກໍບໍ່ໄດ້ຖາມ. ຈັກລິດ? 15 ບໍ່ ຫຼື 20 ກິໂລ ເພາະ 15 ກິໂລຕໍ່ລິດບໍ່ ຫຼືວ່າແນວໃດ ປະມານນັ້ນ. ລົດບໍ່ເຈັບນີ້ເປືອງ ເປືອງ ເປືອງ ເປືອງນະ ລົດບໍ່ເຈັບ. ແອັດຊັງ ແມ່ນ ແອັດຊັງ ມັນຫາຍໄວແດ່ເນາະ. ແມ່ນ ມັນ ເອີ ບາງທີມັນຫາຍນຳ ເອີ ມັນຫາຍຢູ່ຫັ້ນກໍມີ. ອັນນີ້ເດ້ ຢູ່ໃນທາງອ້າຍອອກເລີຍເດ້ ມັນບໍ່ຄືລົດອັນນີ້ເນາະ. ເອົາ ພີ່ນ້ອງ ຕອນນີ້ກໍເດີນທາງໃກ້ຊິຮອດບ້ານທົ່ງຫວາຍແລ້ວເດີ ພີ່ນ້ອງເດີ. ພຸ້ນແຫຼະ ຍັງໜ້ອຍໜຶ່ງ ຍັງອີກປະມານໂລໜຶ່ງ ໂລປາຍ ຮອດບ້ານທົ່ງຫວາຍ ພີ່ນ້ອງ. ນ້ອງເມກຢູ່ຫັ້ນແຫຼະ ເບົາເຈັບ ເບົາເມກ ເບົາເຈັບຢູ່ຫັ້ນເນາະ. ໂດຍ ເພິ່ນໄປກ່ອນແລ້ວ ພີ່ນ້ອງເອີຍ. ທາງບ່າວນົງບ່າວຕູນກໍມານຳຫຼັງ ມາຊ້າແດ່ ໄດ້ເຮັດອາບນ້ຳໃນ ໄດ້ກິນເຂົ້າ ກິນເຂົ້າມື້ໜຶ່ງ ກິນເຂົ້າແລ້ວກໍມາເລີຍເດ້ ກິນເຂົ້າເຊົ້າເພິ່ນ ເຂົ້າເຊົ້າເປັນເຂົ້າທ່ຽງເລີຍນະ. ບໍ່ສູ້ຢາເຂົ້າ ພີ່ນ້ອງເອີຍ ບ່າວນົງ ເອົ້າ ຈະເປັນຫຍັງ ຈັກເປັນຫຍັງເນາະ ຄືກັນ ສາຍບຸນນີ້ລາວໃຕ້ ຕ່າງຄົນຕ່າງແບບບໍ່ສູ້ຢາເຂົ້າປານໃດ ຕອນເຊົ້າຫັ້ນແຫຼະ ໂດຍສະເພາະຕອນເຊົ້າ ມາຢາກນີ້ຢາກຕອນແລງ ຕອນແລງນີ້ກິນຫຼາຍເດ້ ຕອນແລງ ຕອນແລງມາຢາກ ບັດນີ້ມັນອ້ວນເດ້ບັດນີ້ ເວລາເຮົາກິນຕອນແລງແມ່ນບໍ່? ອ້ວນໄດ້ອ້າຍບັດ ບັດດຽວນີ້ຊິຈ່ອຍແດ່ເດ້ນີ້ ແນວຕັບອ່ອນເພຍເດ້ ຕັບອ່ອນເພຍກໍຊິຈ່ອຍແດ່. ເບົາຕຽງເພິ່ນຊື້ຢາໃຫ້ ພີ່ນ້ອງ ກິນຢານຳເບົາຕຽງເດ້ນີ້ ແຕ່ຍັງບໍ່ທັນໄປເອົາຢາອີກ ສັ່ງຢູ່ ສັ່ງຫຼາຍຢູ່. ໄປນີ້ເຂົາຕື່ນເດ້ເນາະ ເຂົາຕື່ນເຮົາບໍ່ຈັກ ຄືຊິບໍ່ຕື່ນດອກ ເຂົາຮູ້ໝົດ ເຂົາຮູ້ເບິດແຕ່ເຂົາເຫັນນະເດ້ ລົງຄລິບ ລົງຄລິບເບິດແລ້ວເດ້. ແມ່ນວ່ານ້ອງໄປກິນເຂົ້າຢູ່ຮ້ານໜຶ່ງ ເຂົາຮູ້ເບິດແຫຼະ. ຮູ້ບໍ່? ເອີ ຢູ່ໃສ? ທ່າແຕງ ແຖວບ້ານເຮົານີ້ນະ. ໂອ້ ເອົ້າ ເຂົາວ່າ ເອົ້າ ທີມງານເຈົ້າອອກລົດໃໝ່ບໍ່? ເອີຍ ດຳບໍ່? ແມ່ນ ແມ່ນ. ໂອ້ ດີແລ້ວ ບາງຄົນກໍວ່າດີແລ້ວ ແບບວ່າໄປເຮັດວຽກແບບນີ້ນະ ກໍເໝາະສົມແລ້ວ ວ່າເໝາະສົມແລ້ວ ໄດ້ລົດແບບນີ້ນະ ໂດຍ ພໍໄດ້ບັນທຸກເຄື່ອງຂອງນະ. ບາງຄົນກໍແບບວ່າ ສະໄຕແບບວ່າ ເຮີ້ຍ ເຂົາໄດ້ ເຮົານະຄືບໍ່ໄດ້ ແບບນັ້ນ. ບໍ່ຕິແຫຼະ ແມ່ນ ຄືເຮົາຖືກ 400 ແມ່ນບໍ່? ແມ່ນ. ບາງຄົນເຂົາກໍຖືກຕື້ ແມ່ນບໍ່? ໂອ້ ຕື້ ຢູ່ບ້ານໂກງ 4 ຕື້ກໍມີ. ນັ້ນແຫຼະ ໄດ້ຍິນເຂົາເວົ້າ 4 ຕື້ 3 ຕື້ 2 ຕື້ຫັ້ນເດ້. ສ່ຳນັ້ນນີ້ວ່າຊະ. ແຕ່ອ້າຍພໍດີ ດີແຕ່ໄດ້ກ່ອນ ໃຊ່ບໍ່? ອ້າຍວົງນຳຫຼັງ ອ້າຍວົງ ອ້າຍວົງເທົ່າໃດ ອ້າຍວົງ? ລືມຖາມ. ຈັ່ງວ່າ ເພິ່ນເວົ້າ 100 ປາຍ ເພິ່ນໄປເອົາ 100 ປາຍລ້ານ ແຕ່ວ່າອ້າຍໄດ້ກ່ອນ ເພິ່ນກໍຖ່າຍແລ້ວ ເພິ່ນໄດ້ກ່ອນ ເອົາກ່ອນ ຄະແນນນີ້ກ່ອນນະ ບໍ່ເຫັນໂຕ 2 ຕື້. ໂອເຄ ພີ່ນ້ອງເອີຍ ຕອນນີ້ກໍເດີນທາງມາຮອດບ້ານທົ່ງຫວາຍແລ້ວເດີ ພີ່ນ້ອງເນາະ. ກະສຳລັບຄລິບນີ້ ບ່າວຕູນກໍຊິໄດ້ຈົບຄລິບຢູ່ບ່ອນນີ້ເລີຍ ພີ່ນ້ອງເອີຍ. ໄປພຸ້ນເລີຍ. ກະໂດຍ ແຕ່ວ່າຢ່າລືມຕິດຕາມເບິ່ງນຳຄລິບຂອງບ່າວອານົງ ບ່າວເຈັບ ບ່າວຕຽງບໍ່ຈັ່ງຊີ້ ເພາະວ່າທາງທີມງານຖ່າຍຕໍ່ ພີ່ນ້ອງເນາະ ຈະເປັນຈັ່ງໃດໃນການຂຶ້ນເຮືອນນ້ອງນ້ຳຝົນເພິ່ນ ແລ້ວກະບ່າວອານົງເພິ່ນໄດ້ປະກອບສ່ວນ ໄດ້ຊື້ຫຍັງແດ່ ກະຕິດຕາມເບິ່ງນຳຄລິບຂອງບ່າວອານົງເລີຍ ພີ່ນ້ອງ. ສຳລັບຄລິບບ່າວຕູນ ແມ່ພິມເພິ່ນນັ້ນແຫຼະ. ໂດຍ. ບ່າວອານົງບໍ່ໄດ້ຊື້ຫຍັງໝົດເລີຍ. ໂດຍໆ ສຳລັບຄລິບບ່າວຕູນກໍຈະຈົບພຽງເທົ່ານີ້ກ່ອນ. ສະບາຍດີເດີ ພີ່ນ້ອງ. ໄປ ໂດຍ.